ບາດເນາະ. ພາບຊັດສຽງຊັດ ປານໄລຟ໌ສົດເລີຍ. ໂອເຄ ສະບາຍດີເດີພີ່ນ້ອງເດີ ສະບາຍດີຢູ່ ປຕທ ປຕທ ແຫ່ງໜຶ່ງຢູ່ເມືອງເຊໂນເນາະ. ປຕທ ເຊໂນໂລດແຫຼະ. ດີ ລົມພີ່ນ້ອງ ລົມໜາວ ອາກາດ ເອີຍ ອາການເລີ່ມອອກຢູ່ແລ້ວຂ້ອຍ. ດີແລ້ວ ບໍລີຍັງມີໂຕນີ້ຕິດໄວ້ເລີຍນີ້ ຂົນແມວນີ້ ມັນໄດ້ນຳໂຕນີ້ແຫຼະ. ໂອ້ ຍັງ ແມ່ນທີ່ມັນບົກກັນລົມນະ ຖ້າບໍ່ນັ້ນອູ້ ອູ້ແລ້ວເລີຍ ລົມບໍ່ໄດ້. ແມ່ນ ເຂົ້າໃນເສື້ອເອົາ ຂະໜາດລາວເຂົ້າໃນເສື້ອກໍຍັງຍາກນະເນາະ ລົມ ອາກາດເລີ່ມແປປ່ຽນລະພີ່ນ້ອງເອີຍເນາະ. ໂອ້ຍ ພໍດີບໍລີກຳລັງຊິໄປວຽກໄປງານຫັ້ນແຫຼະພີ່ນ້ອງເອີຍ ກໍເລີຍເອົາລົດມາແວະລ້າງກ່ອນ ຢູ່ໃນປ້ຳ ອັດສີດເນາະ ບໍ່ໄດ້ອັດສີດຫຼາຍມື້ແລ້ວ. ມື້ນັ້ນອັດສີດໄປບໍ່ພໍມື້ກໍຝົນຕົກ ລອງເບິ່ງນີ້ມື້ນີ້ວ່າຕິ ສ່ວນຫຼາຍລ້າງລົດລະຝົນຊິມັກຕົກ. ເບິດແລ້ວ ເບິດແລ້ວ. ເບິດແລ້ວບໍ່? ຄັກແນ່ບໍ່? ເບິດແລ້ວ. ອ່ະ ພີ່ນ້ອງ ພໍດີບໍລີກະມານັ່ງອັດຄລິບເນາະ ຢູ່ກັບບ່າວຍາວສອງຄົນໄປນຳກັນມື້ນີ້ ມີໂອກາດໄປນຳກັນກັບບ່າວຍາວ. ນ້ອງໆເພິ່ນໄປສາມໜຸ່ມ ສາມໜຸ່ມແລ້ວ. ທາງບ່າວນິວ ບ່າວບີ້ ບ່າວໄຊ ຂຶ້ນໄປແລ້ວ ນ້ອງສາຍຟ້າໄປກ່ອນແລ້ວ ພີ່ນ້ອງເອີຍ. ນັ້ນກໍໄດ້ເປັນສາມໜຸ່ມ ປົກກະຕິບ່າວຍາວກໍໄປນຳນ້ອງເພິ່ນ ນ້ອງນິວ ແຕ່ວ່າມັນກະດ້ວຍຄວາມທີ່ເວລາມັນບໍ່ແມັດກັນ ບໍ່ນີ້ກັນ ກໍເລີຍໄປນຳບໍລີແດ່. ມື້ໜ້າກໍຖ້າມັນທັນກໍອາດຈະໄປນຳນ້ອງນິວແດ່ຫັ້ນແຫຼະ ແລ້ວແຕ່ໂອກາດ ແລ້ວແຕ່ເວລານະ ແລ້ວແຕ່ຈັງຫວະ. ແລ້ວແຕ່ຈັງຫວະມັນ. ຄືທາງບໍລີກໍຈັກຊິເວົ້າ ຈັກຊິໄປແນວໃດກ່ອນ ເບິ່ງກ່ອນເດີ ຄິດກ່ອນ ມີຫຼາຍເລື່ອງໃນຫົວນີ້ເຕັມຢູ່. ຈັກຊິມານັ່ງອັດຄລິບເວົ້າເລື່ອງຫຍັງກ່ອນ. ເອົາເລື່ອງນີ້ກ່ອນກໍໄດ້ເນາະ ເລື່ອງເອື້ອຍຂາກຸດ. ພີ່ນ້ອງເອີຍ ກີ້ນີ້ກະບໍລີໄດ້ຮັບສາຍຈາກຜູ້ໃຫຍ່ໃຈດີທ່ານໜຶ່ງ ເພິ່ນໂທມາແຕ່ປາກຊ່ອງແດນໜາວ ເພິ່ນວ່າຢາກ ເພິ່ນໂທມາທາງເບີດອກ ລາວກະເວົ້າອັນນັ້ນບໍ່ຄ່ອຍເປັນປານໃດ ເວົ້າ ບໍ່ແມ່ນເວົ້າບໍ່ຄ່ອຍເປັນ ລາວເຮັດຫຼິ້ນໂຊຊຽວບໍ່ຄ່ອຍເປັນປານໃດ. ລາວວ່າຢາກຮ່ວມນຳຈັກ 4-5 ແສນກີບໄດ້ບໍ່ ລາວວ່າ. ບໍລີກໍ ໂອ້ຍ ຍິນດີ ພີ່ນ້ອງເອີຍເນາະ 10 ພັນ 20 ພັນ ແສນໜຶ່ງກໍໄດ້ ແລ້ວແຕ່ເນາະ ຕອນນີ້ເຮົາຍິນດີເບິດ. ຫຼືວ່າພໍ່ແມ່ພີ່ນ້ອງບໍ່ຢາກໃຫ້ ບໍ່ຢາກຜ່ານຊຸມເຮົາຫັ້ນນະ ຢາກໄປຊ່ອຍເອງກໍໄດ້ ໂທມາຫາບໍລີກໍໄດ້ ບໍລີຊິບອກບ້ານບອກເມືອງໃຫ້. ອັນນີ້ບໍ່ມີບັນຫານະພີ່ນ້ອງເນາະ ທາງເຮົາບໍ່ໄດ້ປິດບໍ່ໄດ້ອຳຢູ່ແລ້ວ. ແຕ່ບາງຄົນເພິ່ນກໍເກງໃຈວ່າຊິຊ່ອຍໜ້ອຍໂພດ ຢ້ານບໍ່ຄັກບໍ່ແນ່ ນະ. ລຸງໜວດລາວໄປນຳເຈົ້າບໍ່? ໂທຫາເຈົ້າບໍ່? ບໍ່ໄດ້ ລາວໂທມາຫາຂ້ອຍ ແຕ່ວ່າຂ້ອຍບໍ່ໄດ້ຮັບສາຍ. ລຸງໜວດໄປບໍ່? ແມ່ນ ຄືວ່າແລ້ວເນາະ ມັນໃກ້ກັບບ້ານເມຍລາວ. ລາວກໍຮູ້ຈັກຢູ່ນະ. ເຫັນຄລິບລາວຜ່ານໆຢູ່ເດ້ແຫຼະ. ໂອ້ ນີ້ໆ ຫົວຫຍັງນີ້? ບໍ່ ອັນນີ້ນະ ອັນນີ້ ຂ້ອຍເຫັນຢູ່ວ່າລຸງໜວດລາວໄປແນວໃດ. ໄປຖືກໃຊ່ເນາະ. ເອົ້າ ມັນໃກ້ກັບບ້ານເມຍລາວເດ້ ໄປກັບເມຍພ້ອມ. ບ້ານຫຍັງເກາະ? ບ້ານຫຍັງເກາະ? ດົງຫຍັງເກາະ? ດົງນາຄອຍ. ດົງນາຄອຍ. ແມ່ນ ມັນໃກ້ກັບບ້ານ ມັນໃກ້ກັບເມຍລາວເດ້ ດົງນາຄອຍ. ໄປລະ ກໍສະແດງວ່າລາວເອົາຮູບໃຫ້ເບິ່ງ ແລ້ວຖາມເຂົາເຈົ້າເບິ່ງ. ຢ້ານແມ່ນ ປະມານນັ້ນແຫຼະ ບາງທີຢ້ານກໍເບິ່ງໃນຄລິບເຮົານີ້ຫັ້ນແຫຼະວ່າ ຢ້ານເມຍລາວພໍຮູ້ຈັກຢູ່ ກໍພໍຮູ້ຈັກ ປະມານໃດ ປະມານໃດຫັ້ນນະ. ຄືເຄສນີ້ບໍລີນັ່ງເບິ່ງ ແລ້ວກໍນັ່ງເບິ່ງຄລິບຕົວເອງນະພີ່ນ້ອງ ນ້ຳຕາຈົນຊິໄຫຼນຳ. ບາງທີເບິ່ງຄົນດຽວຫັ້ນນະ ເບິ່ງແລ້ວເບິ່ງອີກ ເບິ່ງໃນຄລິບຕົວເອງ ຕັດຕໍ່ແລ້ວກໍມານັ່ງເບິ່ງ ແລ້ວເບິ່ງແລ້ວບັດເຮົານ້ຳຕາຊິໄຫຼນຳ ເຫັນແລ້ວ ປາດໂທ້ ພີ່ນ້ອງ ກະບາບແຮງ ກະບາບ. ແຕ່ວ່າລາວນີ້ກະເປັນຍິງຫົວໃຈພັນແກ່ງເຕີບໜຶ່ງຢູ່ ບໍລີເບິ່ງ ເປັນຍິງຍອດນັກສູ້ເລີຍກໍວ່າໄດ້ນະ. ແບບບໍ່ຈັກແນວຊິເວົ້າ ຄືພີ່ນ້ອງເຫັນຫັ້ນແຫຼະ ພີ່ນ້ອງເອີຍ ອີຫຼາກອີເຫຼືອໄປລາວກະ ບາງຄົນນະມັນບໍ່ ແຕ່ວ່າມັນ ຄັນບໍ່ໄປກໍບໍ່ມີກິນຫັ້ນນະ ກໍເຂົ້າໃຈລາວຢູ່ດອກ ແບບພໍເລີຍເຫັນແລ້ວ ຊິວ່າສຸດຕິ່ງອີ່ຫຼີ ມີລູກນ້ອຍ ແລ້ວກໍຂາຂາດ ຂຸດກະປູໄດ້ຊະເນາະ. ເອີ ແຕ່ວ່ານັ້ນແຫຼະ ແຕ່ວ່າລາວເກັ່ງອີ່ຫຼີ ແບບອີຫຼາກອີເຫຼືອໄປ ແລ້ວກໍເອົານັ້ນ ໄມ້ທ້າວລາວກໍບໍ່ໄດ້ດີເດ້ເນາະ ຕາມເຫັນວ່ານີ້ ລືມຖ່າຍໃຫ້ພີ່ນ້ອງເບິ່ງ ມັນເປັນເຫຼັກເຂົາເຈົ້າຈອດໃສ່ຊື່ ພໍ່ລາວໄດ້ເຮັດນະ ເຮັດເອງ. ດຽວມີໂອກາດກະຊິໄປເບິ່ງອີກຢູ່ ບ່າວລີກະ ແຕ່ວ່າມັນຄົນລະເມືອງນະ ຄົນລະເມືອງກັບເຮົາເລີຍ ມັນຄົນລະອຳເພີນະ ຄັນຊິວ່າຢູ່ຝັ່ງໄທ ຄົນລະທີບ ຄົນລະແດນກັບນ້ອງສາຍຟ້າອີກ. ຄົນລະອຳເພີ ບາດນີ້ມື້ນີ້ຫັ້ນ ບ່າວລີວ່າຊິຂຶ້ນໄປທາງພີ້ເນາະ ວ່າຊິໄປແຈ້ງຂ່າວດີທາງນ້ອງເທບແດ່ ມື້ນີ້ກໍໄດ້ ແຕ່ວ່າປະສານງານຫາເພິ່ນລະເພິ່ນບໍ່ຢູ່ ເພິ່ນເມືອເຮືອນຍ່າເພິ່ນວ່າຊັ້ນເນາະ ແຕ່ດຽວຈະມາເວົ້າເລື່ອງນ້ອງເທບ ເອົາເລື່ອງເອື້ອຍຂາຂາດນີ້ກ່ອນ ລາວຢູ່ບ້ານດົງນາຄອຍເດີພີ່ນ້ອງເດີ ເມືອງຈຳພອນ ແຂວງສະຫວັນນະເຂດ ພີ່ນ້ອງໄປບໍ່ຫາມາບໍ່ຖືກກະໂທມາຫາບ່າວລີ ຕິດຕໍ່ມາຫາບ່າວລີກໍໄດ້ ຢາກໄປຊ່ອຍເຫຼືອລາວ ເລື່ອງຢາກໄປຢ້ຽມໄປຢາມ ເອົາເສື້ອຜ້າໜ້າແພ ເອົາແນວຢູ່ແນວກິນໄປຝາກລາວກໍຍິນດີ ແຖວໆພາຍບັກຫັ້ນນະ ພີ່ນ້ອງ. ແມ່ນ ຢູ່ ເອົາເປັນວ່າເມືອງຈຳພອນຫັ້ນແຫຼະ ເມືອງຈຳພອນ ບ້ານດົງນາຄອຍ ພີ່ນ້ອງກໍໜ້າຈະຮູ້ຈັກທາງໄປແກ້ງກອກ ເພາະວ່າທາງໃນແຖວນັ້ນນະ ມັນລັດມາໄດ້ຫຼາຍທາງ ມາທາງບໍ່ຫີນກາວ ມາທາງແກ້ງກອກ ມາທາງໃສກໍໄດ້ ໄປທາງຫຼັກ 35 ກໍເຂົ້າໄປໄດ້ ມັນໄປໄດ້ຫຼາຍທາງແຮງ ພີ່ນ້ອງເນາະ ກະເຮົາເວົ້າ ຈັກຊິເວົ້າວ່າທາງໃດທາງຢາ ກະເອົາເປັນວ່າເມືອງຈຳພອນກໍແລ້ວກັນ ເມືອງຈຳພອນ ບ້ານດົງນາຄອຍ ແຂວງສະຫວັນນະເຂດ ເອົາຮູບໃຫ້ເບິ່ງນະ ເຂົາເຈົ້າຈັກເບິດໂລດແຖວນັ້ນເນາະ ມັນເລື່ອງແບບນີ້ມັນຕົວະກັນບໍ່ໄດ້ ຄືຕາມບ່າວລີເບິ່ງນີ້ກໍ ລາວຂາຂາດ ລາວກໍຂາຂາດອີ່ຫຼີຫັ້ນນະ ຄັນເຂົາເຈົ້າຕົວະວ່າເຂົາເຈົ້າທຸກເຂົາເຈົ້າຍາກ ເຮົາຍັງວ່າບໍ່ຢາກເຊື່ອແດ່ ບໍ່ຢາກເຊື່ອແດ່ຫັ້ນນະ ແຕ່ວ່າອັນນີ້ລະຂາຂາດອີ່ຫຼີ ຂາດກຸດອີ່ຫຼີນະ. ແມ່ນ ແລ້ວກໍສູ້ຊີວິດ ລາວກໍສູ້ອີ່ຫຼີ ແລ້ວເຮົາກໍເຫັນໃນຫຼາຍໆຄລິບ ບ່າວລີເຫັນນຳທີ່ເຂົາເຈົ້າໄລຟ໌ສົດ ເຫັນນຳບ່າວໂຈ້ແດ່ ໂຈ້ໂລງສົບ ເພິ່ນກໍເຫັນເພິ່ນໄລຟ໌ຖ່າຍຄລິບນັ້ນ ກໍເຫັນລາວໄປນີ້ ແລ້ວກໍເຫັນນຳຊ່ອງສາວບຸນແດ່ ສາວບຸນ ຫຼືເອື້ອຍບຸນເພິ່ນນະ ເອື້ອຍບຸນມາບ້ານເຮົາ ເຫັນໃນຫຼາຍໆຄົນທີ່ເພິ່ນຖ່າຍ ກໍເຫັນພາບທີ່ລາວຍ່າງຕາມຫຼັງກັບລູກໄປຂາຍຜັກຂະແຍງ ໄປຂາຍນັ້ນໄປຂາຍນີ້ ສູ້ຊີວິດແຮງພີ່ນ້ອງ ສູ້ຊົນແຮງ ເຫັນແລ້ວຊິວ່າສຸດແລ້ວ ສຸດຕິ່ງແລ້ວ. ມີແຕ່ພີ່ນ້ອງຢາກໄປຊົດໄປຊ່ອຍລາວກໍຍິນດີເດີພີ່ນ້ອງ ກໍມີພີ່ນ້ອງຖາມມາຫຼາຍຢູ່ ບ່າວລີກໍວ່າຢາກຊ່ອຍລາວເຫຼືອລາວແນວນັ້ນແນວນີ້ ແຕ່ວ່າກໍຍັງບໍ່ທັນມີວ່າໃຜຊິຕົກລົງປົງໃຈວ່າຊິຊ່ອຍຫັ້ນນະ ກໍຍັງບໍ່ທັນໄດ້ຮັບການຊ່ວຍເຫຼືອເນາະ ກໍຍັງງຽບໆຢູ່ທາງບ່າວລີກໍ ແຕ່ວ່າກໍຖາມເຂົ້າມາຫຼາຍ ຫຼາຍແຮງຢູ່ເນາະ ອັນນີ້ກໍໄດ້ ກໍຈັ່ງເບິ່ງຕົວຈິງນຳກັນ ພີ່ນ້ອງ ສຸດແລ້ວ ຄຽດແລ້ວ ຜົວກໍຜ່າຕັດ ເມຍກໍຂາຂາດ ແຕ່ວ່າຍັງບໍ່ເຫັນຜົວລາວວານນີ້ເນາະ ຍັງບໍ່ທັນເຫັນເທື່ອຢູ່. ຈະເປັນແບບໃດຜົວ ແຕ່ວ່າຮູ້ແຕ່ວ່າຜົວກໍບໍ່ແຂງແຮງຄືກັນ. ພີ່ນ້ອງວ່າໃຫ້ຫາ ກໍໄດ້ ໃຫ້ຫາຂາທຽມໃຫ້ລາວຊະ ບ່າວລີວ່າຊັ້ນ. ປາໂທ້ ຂາທຽມ ໄຫວຢູ່ບໍ່? ໂອ້ຍ ກິນເອົາເດີ ຕົວເຢັນກໍມີ ຕົວນັ້ນ ຕົວນັ້ນຫາກໍຊື້ ກິນກາແຟກິນອີກ ກິນກາແຟ ກິນເອັມຮ້ອຍ ຍອມ ຍອມຫົວໃຈເຈົ້າຢູ່. ເຂົ້າກໍຍັງບໍ່ໄດ້ກິນ ຈະກິນແລ້ວບໍ່? ຍັງຢູ່ ເຂົ້າຍັງຢູ່. ຊື້ຫຍັງກິນ ຊິລາບຊີ້ນບໍ່? ດຽວແນວໃດກໍໄດ້ນະ. ມີບໍ່? ດຽວໄປຊື້ຮ້ານລາບຊີ້ນຢູ່ອັນ ໄດ້ ຢູ່ ຊື້ແບບສຳເລັດຮູບໄປກິນເລີຍ. ເວົ້າໄປຫຼາຍມື້ເລີຍ ວ່າຊິລາບຊີ້ນ ລາບຊີ້ນ. ເຈົ້າຊິຊື້ບໍ່? ຖ້າຊື້ກໍໄດ້ ກໍໄດ້ ກໍໄດ້ຄືກັນ. ມີແມ່ເພິ່ນສົ່ງມາຢູ່ ໂອ້ຍ ໃຫ້ບ່າວຍາວເຮັດຕຳບັກຫຸ່ງໃຫ້ເດີວ່າຊັ້ນ. ປີໃໝ່ໃຫ້ລາງວັນວ່າຊັ້ນ. ເອົ້າ ເອົ້າ ແລ້ວ ເຮັດຕຳບັກຫຸ່ງ ພໍຕຳແລ້ວໃຊ່ໄໝ? ພໍຕຳແລ້ວ ມີລາງວັນມາ ປີໃໝ່ໃຫ້ໂບນັດລາວ. ເອົາແລ້ວ ຄັກແທ້ນີ້ວ່າ. ກໍໄປ ຈັ່ງໄປຂຶ້ນໄປ ກໍຊິໄປພຸ້ນແຫຼະ ນ້ອງສາຍຟ້ານຳແດ່ພີ່ນ້ອງ ແຕ່ວ່າຈັກຊິໄປຮອດຈັກໂມງ. ຄ່ຳຄືເກົ່າ ຄືຈັ່ງຄ່ຳໆພຸ້ນແຫຼະ ແລ້ວກໍ ນ້ອງແຕໄດ໋ນີ້ ກະນ້ອງແຕເພິ່ນຂ່າວບຸນໃນເຮືອນໄດ໋. ໂທມາຫາຂ້ອຍຢູ່ ເພິ່ນຮັບສາຍ. ເພິ່ນສົ່ງມາຂ່າວບຸນ ມາກັບແຟນໃໝ່ເພິ່ນແຫຼະວ່າຊັ້ນ ອັນນັ້ນກໍໄດ້. ໄປຢ້ຽມລາວບໍ່? ຈັ່ງວ່ານີ້ແຫຼະ ຕອນແລກຫັ້ນວ່າຊິໄປນ້ອງເທບ ຊິໄປເລີຍ ໄປຢ້ຽມນ້ອງແຕເລີຍ ແຕ່ວ່າຄັນເຮົາຊິໄປ ແຕ່ນ້ອງແຕກັບໄປກັບມາ ມັນຊິບໍ່ຄ່ຳບໍ່ ຫຼືວ່າແນວໃດຫັ້ນນະ ກະເບິ່ງຕົວຈິງກ່ອນ ອັນນີ້ກໍໄດ້. ຖ້າໄປນ້ອງແຕລະຄ່ຳ. ແນ່ນອນລະ ຄ່ຳແລ້ວນີ້ ຊິຫາກໍ 2 ໂມງແລ້ວນີ້ 2 ໂມງ ເພື່ອເຮົາວົນໄປກັບມາ ມາພີ້ກໍຊິຄ່ຳພີ້ອີກ ຊື່ໆ ຄັນບໍ່ທັນກະໄປມື້ອື່ນກໍໄດ້ ຄັນວ່າໄດ້ ຄັນມີໂອກາດນະ. ຕັ້ງໃຈບໍ່? ມື້ອື່ນນະເປັນງານບຸນລາວເລີຍ ມື້ອື່ນນະ. ແຕ່ກີ້ກໍວັນທີ 25 ເລື່ອນລົງມາບໍ່? ຄືວ່າເປັນວັນອາທິດໄດ໋ ນ້ອງເພິ່ນວ່າໄດ໋. ວັນອາທິດເລີຍ. ແຕ່ວ່າມື້ນີ້ຕຽມນີ້ ມື້ນີ້ກະຕຽມນີ້ ວ່າຄືວ່າມື້ວັນອາທິດນີ້ແຫຼະ ນ້ອງເພິ່ນຂ່າວບຸນເດີວ່າຊັ້ນເນາະ. ແລ້ວກໍບອກນ້ອງເພິ່ນຢູ່ວ່າ ຖ້າມີໂອກາດກໍຊິໄປ ຖ້າບໍ່ມີໂອກາດກໍຈັ່ງວ່າກັນຫັ້ນນະ. ມີ QR ບໍ່ ຊິໂອນເງິນໃຫ້ ຄັນບໍ່ໄດ້ໄປນຳກໍໄດ້. ມີເບິດ. ມີບໍ່? ມີ ໂທຖາມກໍໄດ້. ຍຸກໄຮເທັກບໍ່? ຍຸກນີ້ ຍຸກທັນສະໄໝ. ວັນເກີດບໍ່ຕ້ອງໄປຮ່ວມງານເອງກໍໄດ້ ສົ່ງ QR ມາ. ຍຸກທັນສະໄໝ ໄປບໍ່ໄດ້ກໍສົ່ງ QR ບໍ່? ວັນເກີດກໍເອົາ ເຫັນບໍ່ ເຮັດນີ້ ເອົາ ວັນເກີດເຈົ້າຂອງກໍເອົາ QR ໂຊເນາະ. ເອົາ QR ໂຊ. ບໍ່ກ້າຂ້ອຍ ບໍ່ເຄີຍ ຂ້ອຍກໍບໍ່ເຄີຍ. ແມ່ນ ບໍ່ກ້າເຮັດ. ບໍ່ເຄີຍເຮັດຈັກເທື່ອ. ມັນຄືວ່າເຮົາຂໍເງິນຂໍທອງ ແມ່ນ ວັນໃດວັນໜຶ່ງໂພດ. ເຫັນຫຼາຍຄົນຢູ່ ເຂົາເຈົ້າເຮັດ. ເຫັນຢູ່ ບາງຄົນກໍມໍລະນະກຳ ບາງຄົນກໍ ແມ່ນ ຕິດເລີຍ ຕິດເລີຍ ແປະເລີຍ. ແຕ່ວ່າຄັນວ່າມັນຈຳເປັນອີ່ຫຼີກໍແມ່ນຢູ່ ແບບວ່າເຮົາເດືອດຮ້ອນອີ່ຫຼີຫັ້ນນະ ແບບບໍ່ມີເງິນຈັກກີບຈັກບາດເລີຍ ກໍຈັ່ງວ່າກັນ. ອັນນີ້ມັນຄືຮຽກຮ້ອງເອົາໝູ່ ກໍຈັ່ງວ່າ. ແຕ່ກໍແລ້ວແຕ່ກຸ່ມເພິ່ນເນາະ. ມັນກໍແລ້ວແຕ່ ມັນກໍແລ້ວແຕ່ ຄ້າຍໆວ່າກຸ່ມເພິ່ນທີ່ເຄີຍ ແມ່ນ ເຄີຍໄປຊ່ອຍກັນ ເຄີຍຊ່ອຍກັນ ກໍບໍ່ວ່າກັນ ຕົວນັ້ນກໍໄດ້. ກຸ່ມໃຜກຸ່ມມັນເດ້. ແຕ່ວ່າກຸ່ມເຮົານີ້ບໍ່ເຄີຍມີເທື່ອ ມີແຕ່ຂໍເອົາໂລດ. ມັນກໍເປັນມາລະຍາດຢ່າງໜຶ່ງ ມັນກໍຢາກອາຍໝູ່ແຫຼະ ຄັນວ່າເຮັດກໍໄດ້ ແຕ່ໝູ່ທີ່ຊ່ອຍ ໝູ່ກໍຊ່ອຍເອງນະ. ໂດຍ ໝູ່ຮູ້ແລ້ວກໍເຮົາຊິເຮັດກໍບໍ່ກ້າເຮັດແລ້ວຕອນນັ້ນ. ແມ່ນ. ກັບຈັ່ງ ສຽງກໍເລີ່ມປ່ຽນແລ້ວພີ່ນ້ອງເອີຍ. ໜາວໆ ເລີ່ມແລ້ວຂ້ອຍ ເລີ່ມເຈັບຄໍ ມີອາການແລ້ວ. 10 ປາຍອົງສາ ມື້ຄືນນີ້ກໍໄດ້ 10 ກວ່າອົງສາ 17 ອົງສາ ພີ່ນ້ອງ ເຢັນຈ້ອຍໆ ໂພດໂພ. ມີແຕ່ຊິພາບ່າວຍາວ ຈັກໜ່ອຍຊິພາບ່າວຍາວໄປຊື້ບານປະຕູ ຊື້ລູກກອນ ຊື້ອີ່ຫຍັງຕ່າງໆຫັ້ນແຫຼະ ຢູ່ຮ້ານນີ້ ແລ້ວຈັ່ງຂຶ້ນໄປໃຫ້ນ້ອງ ສາຍຟ້າ ສາຍຟ້າ ພີ່ນ້ອງ ເບິ່ງຕົວຈິງນຳກັນ ຈັກຊິຮອດມື້ໃດນີ້ກໍວ່າກັນ ຈັກຊິແລ້ວມື້ໃດ ຈັກຊິພໍສ່ຳໃດ ງົບເຮົາກໍໄດ້. ໄດ້ດອກເນາະ. ແຕ່ວ່າຢ່າງໜ້ອຍກໍດີ ອຸ່ນໃຈລະ ມີໝ່ອງຢູ່ລະ. ສ່ຳນັ້ນແລ້ວຫັ້ນນະ ສອງສາມມື້ແມ່ນເຫັນຜົນແລ້ວເນາະ. ແມ່ນໆ ປະມານ ແມ່ນຮູ້ເລື່ອງນະ ສາມສີ່ມື້ ຕາມພໍ່ເພິ່ນເວົ້ານະ ພີ່ນ້ອງເອີຍ. ສາມສີ່ມື້ກໍພໍໄດ້ແລ້ວ ປະມານນັ້ນ. ນ້ອງສາຍຟ້ານີ້ກໍຢູ່ມານີ້ເດືອນປາຍແລ້ວ ຢູ່ນຳນ້ອງເພິ່ນມາ. ໂດຍ. ເຖິງ ບໍ່ໄດ້ຄິດວ່າຊິໄດ້ໄປຖ່າຍຄລິບນ້ອງເພິ່ນດົນປານນີ້. ຫຼົບໄປຫຼົບມາຢູ່ ບໍ່ລີກໍໄດ້ ມັນກະເທີນ ພີ່ນ້ອງເອີຍ ໄດ້ຢູ່ຫັ້ນ ແລ້ວກໍຢູ່ນຳກັນຫັ້ນແຫຼະ ເບິ່ງງານນຳກັນ ໄປທາງໃດກໍພໍດີກະເທີນ ຢ້ານມັນຄ່ຳກ່ອນຊື່ໆ. ນີ້ແຫຼະ ຄືມື້ວານນີ້ໄປວົນໄປເອື້ອຍຂາຂາດນະ ກະເອື້ອຍນ້ອຍຂາຂາດນະ ກະກັບມາກໍຈົນມືດຊື່ໆ ມັນຄົນລະເມືອງຄົນລະອັນນັ້ນອີ່ຫຼີອີ່ຫຼໍນະ. ມັນຢູ່ຄົນລະທີ່ລະແດນເດ້. ອ້າວ ກັບມື້ນີ້ບໍ່ລີມີຂ່າວດີໜ້ອຍໜຶ່ງເນາະ ຊິມາແຈ້ງທາງຄອບຄົວນ້ອງເທບ ແຈ້ງພໍ່ແມ່ພີ່ນ້ອງ ມີທາງເອື້ອຍໃຈດີທ່ານໜຶ່ງ ເພິ່ນສົ່ງເງິນມາຈຳນວນໜຶ່ງ ມາໄວ້ໃຫ້ຊ່ອຍນ້ອງເທບ ພີ່ນ້ອງ. ຕອນແລກວ່າຊິຂຶ້ນພຸ້ນແຫຼະກ່ອນ ແຕ່ວ່າປະສານງານຫາແລ້ວ ເພິ່ນບອກວ່າໄປບ້ານຍ່າ. ພີ່ນ້ອງເອີຍ ເປັນຈຳນວນເງິນ 300 ຫຼຽນ ເພິ່ນໄວ້ໃຫ້ຊ່ອຍທາງຄອບຄົວນ້ອງເທບ. ເພິ່ນໃຫ້ ເພິ່ນຢາກໃຫ້ເຈາະນ້ຳ ເພິ່ນວ່າເປັນໄປໄດ້ຢາກຊ່ອຍເຈາະນ້ຳ ແລ້ວກໍຢາກຊ່ອຍເລື່ອງ ຢາກໃຫ້ຖາມເລື່ອງທີ່ດິນ ເລື່ອງທີ່ດິນທີ່ດອນ ວ່າພໍມີໝ່ອງໃດທີ່ມັນໝັ້ນຄົງ ພໍຊື້ ພໍຫາ ພໍມາ ພໍໄປບໍ່ ແນວໃດ. ອໍ ຢາກຊື້ທີ່ດິນໃຫ້ລາວ ໃຫ້ມັນເປັນຫຼັກເປັນແຫຼ່ງຫັ້ນແຫຼະ. ຂ້ອຍ ຕົວຈິງນ້ອງມັນເພິ່ນ ຂ້ອຍກໍຍັງບໍ່ເຄີຍເຫັນເທື່ອ. ນ້ອງເທບນີ້ໄດ໋. ເນາະ ຍັງບໍ່ໄດ້ເຄີຍເຫັນຈັກເທື່ອໃດ໋ ວ່າດີເລີຍ. ນ້ອງເທບ ນ້ອງເທບນີ້ ຈັກນ້ອຍຈັກໃຫຍ່ຊ່ຳໃດບໍ່ຈັກ ບໍ່ໄດ້ເຫັນນຳໝູ່. ໂຕຈ່ອຍໆ ຄືລູກເຈົ້າຫັ້ນແຫຼະ. ແຕ່ວ່ານ້ອງຊິເຕ້ຍກວ່າ ນ້ອງເທບ ຄືນ້ອງສາທິດຫັ້ນແຫຼະ ໂຕຈ່ອຍໆ ລຽວໆ ໄປປະມານນັ້ນແຫຼະ. ກໍດີແລ້ວ ດີແລ້ວ. ກໍຈັກຊິເວົ້າແນວໃດ ເພິ່ນຢາກເຮັດຫ້ອງນ້ຳໃຫ້ ຢາກເຮັດເຈາະນ້ຳໃຫ້ ແຕ່ວ່າມັນຍັງມີບັນຫາເລື່ອງດິນນີ້ ລາວຊິຈັກຊິແນວໃດ. ດິນໃຜນະ? ກໍຈັ່ງລາວວ່າດິນນ້າບ່າວບໍ ດິນພີ່ນ້ອງນະ. ລາວບໍ່ໄດ້ຢູ່ດິນລາວເອງບໍ? ບໍ່ ລາວວ່າບໍ່ແມ່ນດິນລາວ ແຕ່ວ່າຄັນເຈາະນ້ຳແລ້ວໄດ້. ຂ້ອຍກໍຍັງວ່າຊິໄປຄຸຍກັບລາວໃຫ້ມັນຕົກແຕກຢູ່ວ່າມັນສະຫຼຸບແລ້ວມັນເປັນແນວໃດແທ້ຫັ້ນນະ. ມັນຈັ່ງໃດເນາະ ມັນຊິໝັ້ນຄົງຢູ່ບໍ່ເນາະ? ນັ້ນແຫຼະ ຂ້ອຍວ່າ ເອົ້າ ມັນບໍ່ແມ່ນດິນເອື້ອຍແລ້ວ ຄືວ່າເຈາະນ້ຳໄດ້ ເພິ່ນຊິບໍ່ວ່າ ວ່າເພິ່ນໃຫ້ເຈາະໄດ້ຢູ່ ລາວເຈາະໄດ້ຢູ່ ແຕ່ວ່າມັນກໍ ເຮົາກະເທີນໄດ້ເຈາະ ແລ້ວກໍຢາກໃຫ້ ຢາກໃຫ້ເປັນຂອງລາວເລີຍ ເປັນຂອງລາວເລີຍຫັ້ນນະ. ອັນນີ້ມັນເປັນດິນເພິ່ນເຈາະໄດ້ຢູ່ ບໍ່ໄດ້ເວົ້າເລື່ອງຂີ້ຮ້າຍກັນມາເນາະ. ແມ່ນ ມັນຈັກແນວໃດກໍບໍ່ໝັ້ນໃຈ ຫຼືວ່າດິນຕອນນັ້ນນະ ເພິ່ນຊິແບ່ງໃຫ້ລາວຢູ່ບໍ່ ຫຼືວ່າແນວໃດ ກໍຈັ່ງຊິໄປຖາມເບິ່ງໃໝ່. ໂດຍ ພີ່ນ້ອງ ຄັນເຈາະໂດຍພະລະການ ເຈາະໄປຊື່ໆນີ້ ເຮົາກໍບໍ່ຢາກກ້າປານໃດແຫຼະ ຢ້ານມັນມີບັນຫານຳຫຼັງນະ. ຄືກໍລະນີບ່າວລີແບ່ງດິນໃຫ້ບ່າວຍາວນີ້ຢູ່ ແຕ່ວ່າຊິ ບ່າວຍາວນີ້ມີຜູ້ຊ່ອຍຢາກເຈາະນ້ຳໃຫ້ ແຕ່ວ່າມື້ດີຄືນດີ ບ່າວລີຢາກຍຶດຄືນນະ ນ້ຳນີ້ກໍເອົາໄປບໍ່ໄດ້ ບໍ່ຄືລົດຄືລາງພີ່ນ້ອງ ລົດລາງຍັງເອົາໄປໄດ້ຫັ້ນນະ. ໂດຍ ກໍຊິໄປຖາມເບິ່ງຕົວຈິງກ່ອນ ວ່າແນວໃດຈັ່ງໃດ ຄັນພໍມີດິນມີດອນກໍເຮົາຊື້ໃຫ້ ແລ້ວກໍຈັ່ງເຈາະນ້ຳ ຄັນວ່າຈະເຮັດຫ້ອງນ້ຳຫ້ອງໃນໃຫ້ກໍຈັ່ງວ່າກັນເນາະ. ພໍດີແລ້ວ ຄັນວ່າມີງານຕໍ່ກໍຊິໄດ້ຫາພໍ່ຊ່າງຍາວລາວໄປຕໍ່ເລີຍ ຄັນລາວຊິໄປຫັ້ນນະ. ໃຫ້ລາວນີ້ບໍ່? ແມ່ນ ຄັນລາວຊິໄປໄດ້ຫວາ ເພາະວ່າລາວເອງກໍຄ່າເຫື່ອຄ່າແຮງລາວກໍກັນເອງນະ ສະບາຍໆ ແຕ່ນີ້ບໍ່ແພງ. ຄືພໍ່ລາວນີ້ກໍເບິ່ງຕົວຈິງກ່ອນພີ່ນ້ອງເອີຍ ວ່າຊິປະມານໃດເນາະ. ເງິນເກົ່າບ່າວລີກໍຍັງເຫຼືອຢູ່ລ້ານໜຶ່ງ ເຫຼືອຢູ່ລ້ານໜຶ່ງ ແຕ່ວ່າບ່າວລີແບ່ງຊື້ເຄື່ອງລະເບິດ 200,000 ປາຍ ວ່າຊິໄປຝາກເພິ່ນຫັ້ນແຫຼະ ແຕ່ວ່າຄືຊິບໍ່ໄດ້ໄປຊ້ຳແຫຼະ ເພິ່ນບໍ່ຢູ່ແຫຼະ. ມື້ອື່ນ ເປັນມື້ໃໝ່ກ່ອນຈັ່ງວ່າກັນ. ມີເສື້ອຜ້າໜ້າແພແດ່ ບ່າວລີກໍຈັກວ່າຊິຂຶ້ນເຊໂປນມື້ນັ້ນມື້ນີ້ຢູ່ ຈັກຊິໄດ້ໄປ. ເຊໂປນນີ້ບໍ່? ໂດຍ ຄາຢູ່ຊີ້ແຫຼະ ພໍດີດຶງໆດັງໆກັນຢູ່. ໄປ ບໍ່ໄດ້ໄປແຕ່ເຫິງແລ້ວຂ້ອຍກະ. ໄປບໍ່ ຄັນວ່າໄປ? ໄປ ໄປ. ຈັກຊິແມ່ນແຕ່ບໍ່ ເປັນເດືອນສອງເດືອນແລ້ວໄປຈັກນີ້ ບໍ່ໄດ້ໄປ. ດົນແລ້ວຂ້ອຍກະ. ພໍສົມຄວນແລ້ວເດ້ ເຊໂປນນະ. ໂດຍ ດຽວໆ ແປັບໜຶ່ງພີ່ນ້ອງເອີຍ. ມີແຕ່ຊິຫຼັບເຮີ້ຍ ຈະເປັນຈັ່ງໃດກໍ. ບໍ່ໄດ້ນອນບໍ່? ນອນ ນອນຫຼາຍໂພດ. ປະ ໂອເຄຊັ້ນນະພີ່ນ້ອງ ປະມານນີ້ແຫຼະ ຢູ່ດີມີແຮງ ທາງເຮົາກະມາອັດຄລິບ ແລ້ວກະຖືວ່າມື້ນີ້ມີຂ່າວດີໜ້ອຍໜຶ່ງມາແຈ້ງເນາະ ເລື່ອງນ້ອງເທບ ແລ້ວກະເລື່ອງເອື້ອຍຂາຂາດແດ່ ມາຄຸຍກັນເນາະ ພີ່ນ້ອງເນາະ. ກໍນ້ອງແຕແດ່ ເພິ່ນຊິເຮັດບຸນນຳພໍ່ນຳແມ່ເພິ່ນ ມື້ອື່ນນີ້ເປັນມື້ແທ້ວ່າຊັ້ນເນາະ ແຕ່ວ່າຄົບຮອບ 3 ປີແລ້ວນີ້ເນາະ ລາວເສຍຊີວິດເນາະ. ແມ່ນ ເພາະວ່າຄົນຕາຍໂຫງນີ້ເພິ່ນ 3 ປີເພິ່ນຈັ່ງໃຫ້ເຮັດບຸນ. ແມ່ນ ຕັ້ງແຕ່ຍັງຈຳພາບໄດ້ເລີຍ ບ່າວລີ ຕອນເພິ່ນ ເຈົ້າກໍໄປແລ້ວຫວາ? ໄປ ໄປ ຕອນເອື້ອຍແຕວຕາຍ ບ່າວລີຍັງຢູ່ໄທຢູ່ຕອນນັ້ນ ພີ່ນ້ອງເອີຍ ເຫັນກໍເຫັນພາບຢູ່ ເຫັນໃນຈັກກະບາບຢູ່ ຄົບຮອບ 3 ປີແລ້ວ. ເຈົ້າຍັງບໍ່ໄດ້ມາບໍ່? ຍັງຢູ່ໄທຢູ່ເດ້ຕອນນັ້ນນະ ຍັງເບິ່ງຄລິບຊຸມເຈົ້າຢູ່. ພີ່ນ້ອງເອີຍ ຢູ່ດີມີແຮງເດີ ແນວໃດກໍຈັ່ງວ່າກັນ ພີ່ນ້ອງເອີຍ ໂຊກໝານລ່ຳລວຍ ຊິຂໍໂຕໄປວຽກໄປງານຕໍ່ກ່ອນ ເຮົາກໍໄດ້ເນາະ ຈັ່ງວ່າກັນ ບາຍບາຍ ເຈີກັນໃໝ່ ໂອ້ຍ.